ຫຼັງຈາກເຮົາຕັ້ງເມວແລ້ວເນາະ ໃຫ້ຕັ້ງໄອດີ ບໍ່ແມ່ນຕັ້ງເມວເນາະ ໃຫ້ມາລອງດາວໂຫຼດເບິ່ງເນາະ ດາວໂຫຼດເບິ່ງຢູ່ນີ້ແຫຼະເນາະ ວ່າມັນຊິໃຫ້ຢືນຢັນຕວດສອບບໍ່ເນາະ. ນີ້ເນາະ ຊິດາວໂຫຼດເຟສບຸກລອງເບິ່ງເນາະ ເນາະ. ຫຼັງຈາກນັ້ນໃຫ້ໃສ່ລະຫັດໄປເລີຍເນາະ ລະຫັດໄອດີຕົວນີ້ເນາະ ເນາະ ລະຫັດຕົວເຮົາຕັ້ງກ່ອນໜ້ານີ້ແຫຼະເນາະ ໃສ່ເຂົ້າໄປເນາະ. ມັນຊິບອກແນວໃດ ມັນຊິເດ້ງຫຍັງຂຶ້ນມາເນາະ ມາລໍເບິ່ງເນາະ. ມັນບອກວ່າ 15 ນາທີ ຫຼັງ 15 ນາທີໃຫ້ໃສ່ອີກເທື່ອໜຶ່ງເນາະ ໃຫ້ເລືອກຕົວນີ້ເນາະ ບໍ່ໃຫ້ມັນໃສ່ຕະຫຼອດເນາະ. ນີ້ເນາະ ກໍຄືໂຫຼດໄດ້ສົມບູນເນາະ ຕົວນີ້ເນາະ ຄືມັນບໍ່ໃຫ້ຕວດສອບຢືນຢັນຕົວນັ້ນເນາະ ເພາະວ່າເຮົາເຮັດໄປກ່ອນໜ້ານີ້ແລ້ວເນາະ. ຂອບໃຈຫຼາຍໆເນາະ ທີ່ເບິ່ງຄລິບຈົນຈົບ.